ເຮັດຫຍັງກໍຊິຖືກຄົນລາວບາງຄົນນີ້ຕໍ່ວ່າ ວ່າມາເປັນຂີ້ຂ້າ ມາເປັນທາດຄົນໄທນະ ມາເປັນຂີ້ຂ້າຄົນໄທເນາະ ພີ່ນ້ອງເນາະ. ບ່າວເຕໂພນກໍຊິຖືກມອງວ່າ ເປັນບັກງົວລືມຕີນຫຍັງຊີ້ ກໍຊິຖືກຄົນດູຖູກນະ ພີ່ນ້ອງນະ. ແຕ່ມື້ນີ້ຄືພວກເຮົາສອງຄົນນີ້ບໍ່ໄດ້ຢາກເອົາມາອວດ ຫຼືວ່າມາອີ່ຫຍັງດອກພີ່ນ້ອງ ແຕ່ຢາກໃຫ້ອອກມາຂອບຄຸນພີ່ນ້ອງນະ. ນີ້ຄືເງິນຈາກການເຮັດງານຢູ່ເມືອງໄທ ເງິນ. ສະຫວັດດີຄັບ ສຳບາຍດີພີ່ນ້ອງ ບ່າວເຕໂພນພີ່ນ້ອງ. ມື້ນີ້ບໍ່ໄດ້ມາຄົນດຽວເນາະ ມາກັບເມຍ ຫຼືວ່າພັນລະຍາແຫຼະພີ່ນ້ອງ ສາວນ້ອຍພີ່ນ້ອງ. ສະຫວັດດີຄ່ະ. ມື້ນີ້ໃຫ້ເພິ່ນມາອອກກ້ອງນຳນີ້ບໍ່ແມ່ນຫຍັງເດ້ພີ່ນ້ອງເນາະ ຄືໄດ້ໄປຖອນເງິນມາຈາກທະນາຄານເນາະ ຈຳນວນໜຶ່ງພີ່ນ້ອງເນາະ ຈຳນວນໜຶ່ງ. ຄືຄວາມຝັນພວກເຮົາສອງຄົນນີ້ ຊິພາກັນໄປຊື້ທີ່ຢູ່ລາວພີ່ນ້ອງ. ນີ້ຄືຄວາມຝັນໃນຊີວິດຄອບຄົວທີ່ສ້າງຄອບສ້າງຄົວນຳກັນມາຫຼາຍປີ. ນີ້ຄືຄວາມຝັນເນາະພີ່ນ້ອງເນາະ ກ້າວແລກຂອງເຮົາເນາະ ທີ່ເຮົາເຮັດໄດ້ນະພີ່ນ້ອງເນາະ. ນີ້ຄືເງິນທຳງານໃນປະເທດໄທ. ຄືຕ້ອງບອກຈັ່ງຊີ້ກ່ອນພີ່ນ້ອງນະວ່າ ບ່າວເຕໂພນເນາະ ເປັນຄົນໜຶ່ງທີ່ເຮັດຢູທູບເຮັດຫຍັງກໍຊິຖືກຄົນລາວບາງຄົນນີ້ຕໍ່ວ່າ ວ່າມາເປັນຂີ້ຂ້າ ມາເປັນທາດຄົນໄທນະ ມາເປັນຂີ້ຂ້າຄົນໄທເນາະ ພີ່ນ້ອງເນາະ. ບ່າວເຕໂພນກໍຊິຖືກມອງວ່າ ເປັນບັກງົວລືມຕີນຫຍັງຊີ້ ກໍຊິຖືກຄົນດູຖູກນະ ພີ່ນ້ອງນະ. ແຕ່ມື້ນີ້ຄືພວກເຮົາສອງຄົນນີ້ບໍ່ໄດ້ຢາກເອົາມາອວດ ຫຼືວ່າມາອີ່ຫຍັງດອກພີ່ນ້ອງ ແຕ່ຢາກໃຫ້ອອກມາຂອບຄຸນພີ່ນ້ອງນະ. ນີ້ຄືເງິນຈາກການເຮັດງານຢູ່ເມືອງໄທ ເງິນຈາກການທີ່ເຮົາມາເພິ່ງພາອາໄສປະເທດໄທນະ ແຜ່ນດິນທີ່ໃຫ້ໂອກາດ ແຜ່ນດິນທີ່ໃຫ້ຄວາມຫວັງພວກເຮົາສອງຄົນເນາະ. ຄືນີ້ແຫຼະພີ່ນ້ອງນະ ຄວາມຂະຫຍັນ ຄວາມອົດທົນ ບ່າວເຕໂພນວ່າມັນບໍ່ເຄີຍທຳລາຍໃຜດອກພີ່ນ້ອງເນາະ ມັນບໍ່ເຄີຍທຳລາຍໃຜດອກ. ນີ້ຄືຄວາມເປັນຈິງພີ່ນ້ອງນະ. ເງິນກ້ອນນີ້ພີ່ນ້ອງນະ ເຮົາກໍຊິໄປຊື້ທີ່ເນາະ ເຫຼືອຈາກຫັ້ນເຮົາກໍຊິຊື້ເສົາຊື້ຫຍັງໄວ້ເຮັດເຮືອນເຮັດບ້ານ ພີ່ນ້ອງກໍຊິກັບມາສູ້ງານສູ້ການຕໍ່ໃນເມືອງໄທຕໍ່ພີ່ນ້ອງ. ບ່າວເຕໂພນກໍຊິກັບວັນທີ 26 ພີ່ນ້ອງ ວັນທີ 26 ນີ້ແຫຼະ ບ່າວເຕໂພນຊິກັບເມືອບ້ານເນາະພີ່ນ້ອງເນາະ ເມືອກ່ອນປີໃໝ່ເນາະ ຢ້ານຄົນຫຼາຍພີ່ນ້ອງ. ນີ້ຄືຄວາມຝັນຂອງຄອບຄົວ ເປັນຄວາມຫວັງຂອງຄົນໃນຄອບຄົວເຮົາວ່າຊັ້ນເຖາະພີ່ນ້ອງ. ບ່າວເຕໂພນກັບເມຍນີ້ກໍບໍ່ເຄີຍໄດ້ຈັບເງິນຫຼາຍປານນີ້ຈັກເທື່ອເດ້ພີ່ນ້ອງເດ້ ກໍຫຼາຍຢູ່ ຄັ້ງແລກທີ່ໄດ້ຈັບ ກໍດີໃຈຂະໜາດພີ່ນ້ອງ ໄດ້ໄປຖອນເງິນມາ ແລ້ວກໍນີ້ຄືສ່ວນໜຶ່ງເນາະ ສ່ວນໜຶ່ງທີ່ບ່າວເຕໂພນອອກມາໃຫ້ພີ່ນ້ອງເບິ່ງນະເນາະ. ກໍຢາກໃຫ້ພີ່ນ້ອງຢ່າດຣາມາບ່າວເຕໂພນເດີພີ່ນ້ອງ. ຄືບ່າວເຕໂພນນີ້ຢາກໃຫ້ເປັນແຮງບັນດານໃຈສຳລັບຄົນລາວເຮົາທີ່ເຂົ້າມາເຮັດງານໃນເມືອງໄທ. ຖ້າເຮົາຂະຫຍັນອົດທົນເນາະພີ່ນ້ອງເນາະ ປະຢັດອົດອອມນີ້ ເກັບໜ້ອຍໄປຫາຫຼາຍ ບ່າວເຕໂພນເຊື່ອນະວ່າມັນຈັກມື້ນີ້ມັນຕ້ອງໄດ້ເປັນຂອງເຮົາ ເປັນແບບນີ້ພີ່ນ້ອງນະ. ຄືຄວາມຂະຫຍັນຄວາມອົດທົນມັນບໍ່ເຄີຍທຳລາຍໃຜດອກພີ່ນ້ອງເນາະ. ຂໍພຽງເຮົາແຕ່ມີຄວາມຫວັງ ມີຄວາມມຸ່ງມານະອົດທົນພີ່ນ້ອງເນາະ. ນີ້ກໍປຶ້ງໜຶ່ງເນາະພີ່ນ້ອງ ນີ້ກໍປຶ້ງໜຶ່ງເນາະ ກໍຫຼາຍຢູ່ພີ່ນ້ອງນະ ຫຼາຍຢູ່. ຖ້າໄປແລກເປັນເງິນບ້ານບ່າວເຕໂພນນີ້ກໍຫຼາຍຮ້ອຍລ້ານກີບຢູ່ພີ່ນ້ອງ ຫຼາຍຮ້ອຍລ້ານກີບຢູ່ເນາະ. ນີ້ແຫຼະພີ່ນ້ອງ ຄືບ່າວເຕໂພນນີ້ຢາກຂອບບຸນຂອບຄຸນອີ່ຫຼີເດ້ ທີ່ປະເທດໄທນີ້ໃຫ້ໂອກາດຄົນລາວພີ່ນ້ອງ ໃຫ້ໂອກາດແຮງງານລາວເນາະ. ແຜ່ນດິນທີ່ໃຫ້ໂອກາດ ເປັນແຜ່ນດິນທີ່ໃຫ້ຄວາມຫວັງເນາະພີ່ນ້ອງ. ຄັນບໍ່ມີແຜ່ນດິນໄທນີ້ມາທຳງານນີ້ ບ່າວເຕໂພນກໍຄືຊິບໍ່ມີວາສະໜາໄດ້ຈັບເງິນເປັນກອບເປັນກຳຈັ່ງຊີ້ພີ່ນ້ອງ. ອັນນີ້ເວົ້າຈາກໃຈເດ້ ຄືຊິມີວາສະໜາໄດ້ຈັບເງິນເປັນກ້ອນເປັນກຳຈັ່ງຊີ້ເນາະ. ພວກເຮົານີ້ເຄີຍເຮັດງານຢູ່ລາວເນາະ ຢູ່ວຽງ ຢູ່ນະຄອນຫຼວງວຽງຈັນນີ້ກັບເພິ່ນນີ້. ຕອນນັ້ນເຈົ້າໄດ້ເງິນເດືອນເທົ່າໃດເກາະ? ລ້ານຫ້າ. ເງິນເດືອນ 1,500,000 ກີບ. ຕອນນີ້ 1,000 ບາດເທົ່າກັບ 700,000 ກີບ 2,000 ແມ່ນ 2,000 ກັບ 200 ປະມານນີ້ພີ່ນ້ອງ 2,000 ກັບ 200 ບາດຕໍ່ເດືອນເນາະ. ຄືຊີວິດຈຸດນັ້ນນະ ມັນຜ່ານມາແລ້ວ ແຕ່ເລົ່າຄືນຫຼັງກັບໄປ ມັນແຍ່ມາກໆນະພີ່ນ້ອງນະ ມັນແຍ່ມາກໆ. ແຕ່ພໍໄດ້ມາຢູ່ໃນເມືອງໄທເນາະ ນີ້ແຫຼະພີ່ນ້ອງເນາະ ນີ້ແຫຼະຄືນ້ຳພັກນ້ຳແຮງເນາະ ທີ່ພວກເຮົານີ້ທຳງານໃນເມືອງໄທພີ່ນ້ອງເນາະ. ພວກເຮົາເກັບຫອມລອມລິບ ແລ້ວກໍຊິໄປຊື້ທີ່ຊື້ດິນຊື້ດອນໄວ້ ເພື່ອໄປສ້າງອະນາຄົດ ສ້າງຄວາມຝັນພີ່ນ້ອງ. ອັນນີ້ບໍ່ແມ່ນວ່າເອົາມາອວດ ເອົາມາອີ່ຫຍັງພີ່ນ້ອງ ເອົາມາຢາກຂອບຄຸນ ຂອບຄຸນ FC ຫຼືວ່າຄົນທີ່ເບິ່ງຄລິບບ່າວເຕໂພນ ຫຼືວ່າຂອບຄຸນພໍ່ແມ່ພີ່ນ້ອງທີ່ມາໃຫ້ກຳລັງໃຈເຕໂພນເນາະພີ່ນ້ອງເນາະ. ນີ້ແຫຼະເງິນຈາກການທຳງານພີ່ນ້ອງ ເຖິງແມ້ວ່າຊິບໍ່ຫຼວງບໍ່ຫຼາຍສຳລັບຄົນອື່ນ ແຕ່ສຳລັບພວກເຮົາສອງຄົນນີ້ຄືຫຼາຍອີ່ຫຼີເດ້ ຫຼາຍແຮງ ຫຼາຍອີ່ຫຼີຂະໜາດເດ້ພີ່ນ້ອງເດ້ ຫຼາຍຂະໜາດເດ້. ເພາະວ່າຊີວິດຄົນບ້ານນອກຄົນໜຶ່ງອະ ຖາມວ່າຊິໄດ້ຈັບເງິນໄປຊີ້ ມັນບໍ່ມີໂອກາດພີ່ນ້ອງເນາະ ຍ້ອນຄວາມລຳບາກ ຍ້ອນຄວາມທຸກ. ຖ້າເຫັນຄົນທີ່ມີເງິນຫຼາຍໆປານນີ້ ນອກຈາກເພິ່ນໄປຂາຍທີ່ ຂາຍງົວ ຂາຍຫຍັງຈັ່ງຊີ້ ເພິ່ນອາດຈະໄດ້ແບບນີ້. ແຕ່ຖ້າວ່າທຳງານຈັ່ງຊີ້ ມັນບໍ່ມີໂອກາດນັ້ນພີ່ນ້ອງນະ. ສຳລັບຄອບຄົວບ່າວເຕໂພນ ຫຼືວ່າຊີວິດຂອງບ່າວເຕໂພນເນາະ ອັນນີ້ເຮົາບໍ່ໄດ້ເວົ້າເຖິງຄົນລາວຄົນອື່ນພີ່ນ້ອງນະ. ຄືບ່າວເຕໂພນນີ້ກໍໂດນດູຖູກແດ່ ວ່າເປັນບັກຂີ້ຂ້າ ບັກທາດຄົນໄທ ບັກ ເອີ້ນຫຍັງ ບັກງົວລືມຕອກລືມຕີນ ຄືໂດນດູຖູກນະ. ບາງເທື່ອກໍບອກບ້ານນອກຈັ່ງຊັ້ນຈັ່ງຊີ້ ຄືບ່າວເຕພົນນີ້ກໍເຮັດຄລິບລົງຊ່ອງຢູທູບເນາະ ກໍຂອບບຸນຂອບຄຸນເດີພີ່ນ້ອງທີ່ເຂົ້າມາໃຫ້ກຳລັງໃຈ ເຂົ້າມາຊັບພອດເນາະ ມາເບິ່ງຄລິບ ມາກົດໄລກົດແຊໃຫ້ເນາະ. ເດັກນ້ອຍບ້ານນອກຄົນໜຶ່ງພີ່ນ້ອງ ຕາມຫາຄວາມຝັນເນາະ ຕາມຫາຄວາມຝັນເນາະ ຄິດຢາກໄດ້ ຄິດຢາກມີຄືເພິ່ນເນາະ ເອົາເຫື່ອເອົາແຮງມາແລກເອົາເນາະ ພີ່ນ້ອງເນາະ. ກໍແບບວ່າເອົາຄວາມແບບຈິງໃຈ ແລ້ວກໍຄວາມຂະຫຍັນອົດທົນຂອງເຮົາ ແລະ ຄວາມດຸຄວາມໝັ່ນນັ້ນແຫຼະ ເອົາເຫື່ອ ເອົາຫຍາດເຫື່ອແຮງກາຍນີ້ແລກເປັນເງິນເປັນຄຳພີ່ນ້ອງ. ຍ້ອນວ່າເຮົາບໍ່ມີຄວາມຮູ້ເນາະ ບໍ່ມີຄວາມຮູ້ ບໍ່ມີຄວາມສາມາດເນາະ ກໍຍັງວ່າໂຊກດີທີ່ມີປະເທດໄທຕິດກັບປະເທດລາວພີ່ນ້ອງເນາະ. ອັນນີ້ກໍຂອບຄຸນອີ່ຫຼີພີ່ນ້ອງ ຂອບອົກຂອບໃຈອີ່ຫຼີເນາະ. ພວກເຮົາສອງຄົນກໍບໍ່ມີຫຍັງຊິຕອບແທນດອກພີ່ນ້ອງເອີຍ ບໍ່ມີຫຍັງຊິຕອບແທນຄົນໄທ ຫຼືວ່າແຜ່ນດິນໄທດອກ ແຕ່ນອກຈາກຄຳຂອບບຸນຂອບຄຸນກໍບໍ່ມີຫຍັງ ຄືແບບ ມັນກໍເປັນຄວາມຝັນອີກຢ່າງໜຶ່ງອະພີ່ນ້ອງນະ ຄືເຮົາຫາກວ່າຈະໄດ້ເງິນຂະໜາດນີ້ກະໃຊ້ເວລາຫຼາຍປີຢູ່ພີ່ນ້ອງ ແຕ່ວ່າຍ້ອນວ່າຄວາມປະຢັດ ຄວາມອົດທົນຂອງພວກເຮົາເນາະ ເຮັດໃຫ້ເຮົາມີມື້ນີ້ພີ່ນ້ອງ ກະດີໃຈແຮງນະ ດີໃຈຂະໜາດເນາະ. ຄືປະເທດໄທນີ້ເປັນປະເທດທີ່ໃຫ້ໂອກາດເດ້ ຄົນລາວຫຼາຍໆຄົນເລີຍ ຫຼາຍໆຊີວິດເລີຍເນາະ. ບ້ານບ່າວເຕພົນນີ້ ຄັນຊິວ່າແລ້ວ ຄັນວ່າຄົນມາເຮັດງານໃນເມືອງໄທນີ້ ໂອ້ ຢາກວ່າເຄິ່ງໝູ່ບ້ານພຸ້ນແຫຼະເນາະພີ່ນ້ອງ ແມ່ນເວົ້າເດ້ ເຄິ່ງໝູ່ບ້ານ. ບາງຄົນມາຢູ່ແບບເຮັດງານຢູ່ແຖວຄອງຕອກຄອງເຕີຍນີ້ ເຂົາເຈົ້າຝາກເງິນມາເຮັດເຮືອນ ມີແຕ່ຫຼັງງາມໆ ພີ່ນ້ອງ ມີແຕ່ຫຼັງໃຫຍ່ໆເນາະ ມີແຕ່ເງິນມາເຮັດ ຄົນມາເຮັດງານຢູ່ໄທໄດ໋ ຈັ່ງໄດ້ເຮືອນແບບງາມໆ ແຖວໝູ່ບ້ານເນາະ. ນີ້ເຮົາກໍບໍ່ໄດ້ວ່າເພິ່ນຜູ້ມີເນາະ ເວົ້າເຖິງວ່າຄົນມາເຮັດງານເນາະ ຈັກໜ້ອຍມະນຸດຖ້ຳກໍຊິມາດຣາມາບ່າວເຕພົນອີກນະ ວ່າອວດເງິນອວດຄຳ. ມັນບໍ່ແມ່ນວ່າອວດເດີພີ່ນ້ອງ ນີ້ແບບວ່າເຮົາ ພູມໃຈ ພູມໃຈ ແມ່ນໆໆເນາະ ເຮົາພູມໃຈໃນສິ່ງທີ່ເຮົາເຮັດໄດ້ ແລະ ຈາກຄວາມທຳມາຫາກິນແບບສຸດຈະລິດນະພີ່ນ້ອງເນາະ ບໍ່ໄດ້ໄປຄົດໄປໂກງໃຜ ບໍ່ໄດ້ໄປເອົາຂອງໃຜ ເຮົາເຮັດເຮົາຫາກັນສອງຄົນເນາະພີ່ນ້ອງເນາະ. ເຮົາກໍແບບວ່າພູມໃຈທີ່ເຮົາເຮັດໄດ້ສ່ຳນີ້ນະພີ່ນ້ອງນະ ດ້ວຍຄວາມທີ່ເຮົາແບບບໍ່ມີຄວາມຮູ້ ບໍ່ມີຄວາມສາມາດອີ່ຫຍັງ ເຮົາກໍມາເປັນລູກນ້ອງເພິ່ນ ແຕ່ເຮົາກໍຍັງເຮັດໄດ້ສ່ຳນີ້ ກໍແບບວ່າ ໂອ້ ດີໃຈແຮງພີ່ນ້ອງເນາະ. ເງິນກ້ອນນີ້ກໍຊິໄປສ້າງຄອບຄົວ ຊິໄປສ້າງຖານະໃຫ້ຄອບຄົວບ່າວເຕພົນນີ້ດີຂຶ້ນກວ່າເກົ່າ ພີ່ນ້ອງ ກໍຊິມີທີ່ມີທາງ ມີເງິນໄປຊື້ເສົາຊື້ຫຍັງໄວ້ ຕຽມໄວ້ເຮັດບ້ານເນາະ ເນາະພີ່ນ້ອງ. ນີ້ຄືຄວາມຝັນຫຼາຍໆຄົນແຫຼະເນາະ ຄວາມຝັນຫຼາຍໆຄົນແຫຼະ ຖ້າມີຄອບມີຄົວກໍຕ້ອງມີບ້ານມີຊ່ອງເປັນຂອງຕົວເອງເນາະ. ຄລິບວິດີໂອນີ້ກໍຝາກພີ່ຝາກນ້ອງຄອມເມັນໃຫ້ກຳລັງໃຈແດ່ເດີພີ່ນ້ອງ. ສາວນ້ອຍເພິ່ນກໍເວົ້າບໍ່ຄ່ອຍເປັນດອກ ຄົນບໍ່ເຄີຍເຂົ້າກ້ອງພີ່ນ້ອງ ນານໆໄດ້ເຂົ້ານຳເທື່ອໜຶ່ງເນາະ ເພິ່ນບໍ່ຄ່ອຍເວົ້າຄ່ອຍປາກດອກ ເມຍບ່າວເຕພົນກໍດີເນາະ ຄົນບ້ານໆ ຄົນທຳມະດາທຳມະດາພີ່ນ້ອງເອີຍ. ຢູ່ກັນມາກໍຫຼາຍປີພີ່ນ້ອງເນາະ ກໍຄ່ອຍເກັບຄ່ອຍໂຮມເນາະ. ຄວາມຝັນຂອງເພິ່ນ ເພິ່ນກໍຢາກມີບ້ານ ບໍ່ຫຼັງບໍ່ໃຫຍ່ກໍຕາມ ຫຼັງນ້ອຍໆ ມີໂສນດເປັນຊື່ເຈົ້າຂອງ ເພິ່ນວ່າກໍພູມໃຈແຫຼະເພິ່ນວ່າເນາະ. ມື້ນີ້ເຮົາກໍຖືວ່າກ້າວຂ້າມອຸປະສັກອີກກ້າວໜຶ່ງພີ່ນ້ອງ ມີເປົ້າໝາຍໃນຊີວິດເນາະ. ດຽວຕາມລຸ້ນກັນພີ່ນ້ອງວ່າບ່າວເຕພົນເມືອບ້ານເນາະ ບ່າວເຕພົນຊິຖ່າຍທອດເລື່ອງລາວແນວໃດແດ່ສູ່ພີ່ນ້ອງເບິ່ງເນາະ. ພາພໍ່ພາແມ່ໄປເບິ່ງ ພາພີ່ພານ້ອງນີ້ໄປເບິ່ງນະ ເຮືອນຂອງພໍ່ຂອງແມ່ບ່າວເຕພົນເນາະ ຄອບຄົວຍາດຕິພີ່ນ້ອງເປັນຈັ່ງໃດ ພີ່ນ້ອງຝາກຕິດຕາມແດ່ເດີພີ່ນ້ອງ. ດຽວບ່າວເຕພົນຊິອັບເດດໃຫ້ພີ່ນ້ອງໄດ້ເບິ່ງເນາະ ຖານະຄອບຄົວຂອງບ່າວເຕພົນນີ້ ຮັ່ງມີບໍ່ ຫຼືວ່າທຸກຍາກພີ່ນ້ອງນະ ລຸ້ນລໍເບິ່ງລໍຊົມນຳກັນພີ່ນ້ອງ. ສຳລັບຄລິບນີ້ກໍຂອບຄຸນພີ່ນ້ອງ ບໍ່ມີຄຳຫຍັງ ຄຳວ່າຂອບຄຸນຢ່າງດຽວເນາະ ຂອບອົກຂອບໃຈຫຼາຍໆ ຂອບຄຸນຄັບນະພີ່ນ້ອງ ສະບາຍດີຄັບຜົມ.